ຊິຮອດບ້ານແລ້ວເນາະ. ເກັບເອົາພາບບັນຍາກາດການຕຳເຂົ້າ ພີ່ນ້ອງເອີຍ ມາຝາກມາຕ້ອນເດ້. ເຢິງເນາະ ເຢິງເອີຍ ພີ່ນ້ອງເນາະ. ເລືອກບໍ່? ໂອ້ ເຊື້ອເຄື່ອງຫຼາຍເນາະ. ເຮັດ ອຸ້ຍຢາ ດຽວຂອງ ດຽວຂອງ ນະ ໂອ້ໂຫ ຕີນໂລນໃຊ່ໄໝໄດ້ຫັ້ນໃດ. ເຮັດ ໄຂ່ແຕ່ຂາເພິ່ນຍາວ. ໂອເຄ ໄປໄດ້ທາງໄທນີ້ຄັກບໍ່? ສຸດຍອດເລີຍ ສຸດຍອດ ໂຫດສຸດໆເລີຍ ເທົ່າທີ່ເຄີຍລຸຍມາເສັ້ນນີ້ລະໂຫດທີ່ສຸດເລີຍນີ້. ແຕ່ເຄີຍມາເນາະ. ສຸດຍອດເລີຍ. ມັນຕ້ອງໄດ້ອອກກຳລັງກາຍ. ໂທ້ ເຮົາຊິເຮັດແນວໃດຊິຂຶ້ນໄດ້ນີ້? ຮະ ບໍ່ ບາດນີ້ໂຕເປັນຕາກ້ອງເຮົາ ເຮົາຂຶ້ນກ່ອນບາດນີ້. ໂອເຄ ທຳໄດ້ບໍ່? ໄດ້ ໂອ້ ບໍ່ໄດ້ເດ້ ບໍ່ໄດ້ ບໍ່ໄດ້. ດຽວເອົາກ້ອນຫີນໃສ່ກ່ອນ. ໄປນະ ຮະ ຫາວິທີກ່ອນ. ບໍ່ໄດ້ໄດ໋ ຄັນເຈົ້າບໍ່ຖອຍລົງ. ໄດ້ ໄດ້ບໍ່? ເຮັດໃຫ້ມັນໄດ້. ໂອ້ຍ ມັນລົ້ມເດ້. ໄດ້ ຄັກແນ່ໄດ້ເທບເອີຍ. ໂອເຄ ໂອເຄ. ມາສອງຄົນ. ແຕ່ລະກະ ແຕ່ລະ ອໍ ຈຸລະນະ ໂອ້ ຈຸວິນລະ ໂອ້ ໄປ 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 ເຮັດ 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 ເອົາ ຈັກດັບເລີຍ ເອົາ ເຮັດ ໂອ້ ສຸດໂຫດເລີຍທາງບ່ອນນີ້. ໂອ້ ເປັນໄດ້ທາງຢູ່ພຸ້ນຄັກບໍ່? ບໍ່ປານໃດດອກ ບໍ່ປານໃດເນາະ. ພໍໄປພໍມາເນາະ. ໂອເຄ ໂອເຄ. ໂອ້ ເສື້ອແວ່ນຫຼໍ່ຂະໜາດເນາະເຮີ້ຍ. ຮອດຢູ່ນີ້ແລ້ວ ຜູ້ເຮັດທາງ. ອໍ ຮອດນີ້ເນາະ. ທາງສະບາຍແຕ່ພຸ້ນເນາະ. ໂອເຄ ໂອເຄ. ໄປ າຟືນເນາະ ແບກຟືນ ອິດອຸ້ຍ ອິດອຸ້ຍ. ໂອ້ ຄັກເນາະ ມີໄຮ່ມີນາພ້ອມ. ໂອ້ ຫາໜໍ່ໄມ້ເນາະ. ຄັກເດ້ເນາະ ໝູ່ບ້ານເພິ່ນນະ. ເປັນ ຫາກັນມາແຕ່ວຽກບໍ່? ໂອ້ ສຽງຕຳເຂົ້ານ້ອຍກໍບຶ້ມ ເປັນຕາມ່ວນເນາະ. ພຸ້ນ ທະຫານໝາກລຸກມາແລ້ວພຸ້ນ. ໂອ້ ໂອ້ ສຸດເດັດເລີຍ ສຸດຍອດ. ໂອ້ ພີ່ນ້ອງ ແຍະເກີເລີຍ. ມາເຫັນວິຖີຊີວິດເຂົາເຈົ້າ ເຂົາກຳລັງຕຳເຂົ້າເລີຍທາງນີ້ເນາະ. ນີ້ຄືໂຮງສີບູຮານ ໂຮງສີສະໄໝບູຮານ ບ້ານພູດອຍ ບ້ານເກົ່າ ບ້ານແກ່ ບ້ານດັ້ງເດີມ. ອ້າວ ກຣໍ ກຣໍ ເຊົາເມື່ອຍກ່ອນເນາະເອີຍເນາະ. ພັກຜ່ອນໄວ້ເຮົາ ເມື່ອຍພັກຜ່ອນພຸ້ນ. ໂອ້ ອັນນີ້ພະແນກຕົ້ມໜໍ່ໄມ້ ພະແນກຕົ້ມໜໍ່ໄມ້ຢູ່ນີ້ເລີຍ. ຢູ່ພຸ້ນພະແນກນອນ ພະແນກນອນ ເຮັດຕັ້ງຕີນອນເດ້. ເຮີ້ຍ ເຫັນຍິ້ມຢູ່ນີ້ ກະຈັງນີ້. ລູກສາວອີ່ແມ່ບໍ່? ລູກສາວເຈົ້າບໍ່? ໂອ້ ມາແຕ່ຫາໜໍ່ໄມ້ບໍ່? ເພິ່ນເມື່ອຍເນາະ. ເມື່ອກີ້ ແກຊ່ວຍເອົາບັງ ເມື່ອກີ້ນີ້ຍັງຕັ້ງຄໍຈະມັອກຢູ່. ຫຼັບບາດດຽວເນາະ ຊິງຫຼັບເລີຍ. ໜໍ່ໄມ້ພາງເດ້ໂຕນີ້. ໂລເທົ່າໃດແມ່ດຽວນີ້? ຕະເບິ່ນເອົາບັງສະດັງໄປແດ່ເນາະ. 60 ເດ້ ອັນນີ້ໂລ 60 ເດ້. ໂອ້ ໂອ້ ມາແຕ່ຫາຟືນ ອິດອຸ້ຍ ໂດນອຸ້ຍ ໂລໜຶ່ງ 60 ພັນແລ້ວ. ເຖົ້າໆກໍຍັງແບກຟືນຢູ່ໄດ໋ພີ່ນ້ອງເອີຍ ຫາຟືນຫາຫຼົວ. ຕະມາ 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 ສະເດົານຳ ແປງນຳ ຊ່ວຍຕະການແລ້ວ ຄ່ອຍໂດຍ. ຄ່ຳແລ້ວເນາະ ໜຶ້ງເຂົ້າ. ພີ່ນ້ອງ ອັນນີ້ໜໍ່ໄມ້ຊະນິດອີກຊະນິດໜຶ່ງ ໂຕນີ້ເນາະ ຊິຖືກ ລາຄາຊິຖືກກວ່າໜໍ່ໄມ້ໄຜ່. ໜໍ່ໄມ້ໄຜ່ນີ້ໂລລະ 90 ໂລລະແສນບາງບ່ອນ. ອັນນີ້ໂລລະ 60 ເນາະ. ເຂົາມາຊື້ເອງບໍ່? ໂອ້ ເຂົາມາຊື້ຮອດບ້ານເລີຍເນາະ ໂລ 60. ວິຖີຊີວິດເພິ່ນຍາມນີ້ພີ່ນ້ອງ ຫຼັງຈາກທີ່ຍັງບໍ່ທັນໄດ້ຮູດເຂົ້າຮູດນ້ຳ ເພິ່ນກໍຈະຫາໜໍ່ໄມ້ນີ້ມາຕົ້ມ ແລ້ວກໍໄປປາດແຫກກ້ອນໃຫ້ເປັນແຜ່ນເປັນແຜ່ນ ແລ້ວຈະໄປຕາກແຫ້ງໆ ແລ້ວເພິ່ນຈັ່ງຊັ່ງກິໂລຂາຍພີ່ນ້ອງ. ອັນນີ້ຜູ້ສາວ ອັນນີ້ລູກແມ່ເພິ່ນ ຂໍອະນຸຍາດເດີ ນອນພີ່ນ້ອງ ເຮັດຫຼັບຕາຢູ່ເນາະ. ໂອ້ ຫຼັບອີ່ຫຼີບໍ່ນີ້ ພຸ້ນ. ອັນນີ້ເດ້ ໂອ້ ພຸ້ນຕື່ນແລ້ວ. ທັງເປັດທັງໄກ່ເນາະ ຢູ່ປາກຄົກ. ໂອ້ ຄັກອີ່ຫຼີ ບັນຍາກາດນີ້ສຸດຍອດເລີຍ. ຫາເບິ່ງໄດ້ຍາກ. ໂອ້ ຍາກແລ້ວຍຸກນີ້ ພີ່ນ້ອງເອີຍ. ເອົາ ເກັບເອົາພາບບັນຍາກາດການຕຳເຂົ້າ ພີ່ນ້ອງເອີຍ ມາຝາກມາຕ້ອນເດ້. ທັງໝູໝາເປັດໄກ່ ເຂົ້າທີ່ຟົງອອກຈາກປາກຄົກກໍຊິເປັນອາຫານຂອງໝູໝາເປັດໄກ່ແຫຼະພີ່ນ້ອງ. ເຮົາເຫັນວິຖີຊີວິດຂອງເຂົາເຈົ້າຄັກເນາະ. ທາງນີ້ເອື້ອຍເພິ່ນກໍກຳລັງຕົ້ມໜໍ່ໄມ້. ບັນຍາກາດ ໂອ້ ໝາເຫົ່າຄັກອີ່ຫຼີ ງ່ອງໆເລີຍເຈົ້າອັນນີ້ເນາະ. ໂອ້ ແລ້ວກໍມາແຕ່ຫາໜໍ່ໄມ້ເນາະນີ້ເນາະ. ໂອ້ ໄກບໍ່ແມ່ໄປຫານີ້? ເຢິງບໍ່? ເຢິງເນາະ. ເອີ ພີ່ນ້ອງເນາະ ບັກໄກໆໃນໜໍ່ໄມ້ນີ້ເນາະ. ໜໍ່ໄມ້ນີ້ບໍ່ແມ່ນໜໍ່ໄມ້ໄຜ່ໂຕນີ້ເນາະ ຊິເປັນໜໍ່ໄມ້ພຸງບໍ່? ໜໍ່ໄມ້ພາງ. ລາຄາມັນຊິຖືກກວ່າໂຕນີ້ ເພາະວ່າເວລາເຂົາເຈົ້າໄປເອົາມາ ເຂົາເຈົ້າກໍຊິແຍ່ໂຕນີ້ເນາະ ເພື່ອໃຫ້ມັນ ນີ້ ຂີ້ຂອງມັນນີ້ອອກຈົນໝົດນີ້ນະ ບ່ອນແມ່ເພິ່ນເຄາະນີ້ນະ. ຫຼັງຈາກນັ້ນເພິ່ນຈະເອົາໄປຕົ້ມ ມາຕົ້ມໃສ່ໝໍ້ພຸ້ນ ຫາຟືນຫາຫຼົວແບກມາແລ້ວເນາະ. ເພິ່ນຈະມາຕົ້ມ. ຕົ້ມແລ້ວຈັ່ງໄປຕາກເນາະ ແລ້ວກໍຜ່ານີ້ເປັນຊິ້ນນີ້ ແລ້ວກໍເອົາໄປຕາກຂາຍເນາະ. ຮະ ເຊະ ອາຈໍ ອາຈໍນາຍ ນີ້ ໂອ້ ພີ່ນ້ອງ ເປັດໄກ່ນີ້ຄົບເລີຍພີ່ນ້ອງເນາະ. ນີ້ ໃນເດີ່ນບ້ານເພິ່ນນີ້ເນາະ ເວລາເຮົາຕຳເຂົ້າແລ້ວເຮົາກໍຈະມາຟັດ ຫຼັງຈາກຟັດແລ້ວກໍມັນຈະມາກິນເນາະ ເຂົ້າທີ່ເຮົາຟັດອອກນີ້ ນີ້ເຫັນບໍ່? ໄກ່ນີ້ກໍຈະສົມບູນ ຄວາມໝາຍນະ ສົມບູນເນາະ ບໍ່ເປັນພະຍາດເນາະ ມີແຕ່ໂຕຕຸ້ຍໆ ໂຕພີໆ ນີ້ເນາະ. ອັນນີ້ແຫຼະເຂົ້າທີ່ຫຼົ່ນອອກຈາກປາກຄົກນີ້ແຫຼະ ທີ່ເພິ່ນເອົາໄປຕຳ ມາຕຳແລ້ວກໍໃຫ້ໄກ່ກິນ ບໍ່ເປັນເມັດກໍໃຫ້ຄົນກິນເນາະ ນີ້ເນາະ. ໝົດແຮງເລີຍພີ່ນ້ອງ. ນີ້ ຄັນຜູ້ບໍ່ຖະໜັດນີ້ເຫ້ຍແທ້ໆ ອອກຈາກປາກຄົກແທ້ໆເນາະ. ຕ້ອງຜູ້ຖະໜັດເນາະ ຈັ່ງຕຳໄດ້ເນາະ. ເອົາລອງເບິ່ງດູ. ພີ່ນ້ອງ ຈົນສະເໜືອນຮອດເຮືອນພຸ້ນເລີຍເນາະ. ສຽງຕຳຈົນສະເໜືອນຕຶງໆ ຮອດເທິງພຸ້ນ ພີ່ນ້ອງເອີຍ. ຕຳເຂົ້າ ມາຊົນນະບົດໄດ້ຍິນສຽງຕຳເຂົ້າ. ບາງຄົນນີ້ເມື່ອຍແຮງກໍມີວິທີເດ້ ວິທີຕຳເຂົ້າ ໄດ້ຍິນສຽງໄກ່ຂັນ ຕຳແລ້ວກໍເຮັດນີ້ ແລ້ວກໍສຽງນີ້ ແລ້ວກໍປ່ອຍລົມນີ້ເນາະ. ເນາະ ເວລາເຮົາເຮັດຈັ່ງຊັ້ນແລ້ວມັນຈັ່ງມີແຮງເນາະ ຈັ່ງບໍ່ເມື່ອຍ. ອັນໃດລູກສາວກະມູນນີ້ ກ້ອນກະມູນນະກໍເນາະ. ຕະເບີນກ້ອນກະມູນຊື່ລອເບີມ. ໃຈຕະເບີນກ້ອນກະມູນ ແລ້ວກໍປ້ອນໄວ້ກັດ. ອໍ ຍັງນ້ອຍ ລູກຍັງນ້ອຍໆເນາະ. ຍັງກັດໆ ເພິ່ນວ່າ ຍັງກັດ ໆ ຍັງນ້ອຍໆ ແປວ່າຍັງນ້ອຍໆ. ໂອ້ ຍັງດັ້ງເດີມເນາະ ບ້ານນີ້ເນາະ ຍັງແບບດັ້ງເດີມ. ອາຊີບຍາມນີ້ແມ່ນຫາໜໍ່ໄມ້ມາຂາຍ ແມ່ນ ເນາະ. ນອກຈາກໜໍ່ໄມ້ແລ້ວກໍບໍ່ມີຫຼາຍ ແຕ່ຕາມລະດູການ. ແລ້ວກໍຊິແມ່ນແຂມແຫຼະຕໍ່ໄປນີ້ເນາະ. ແຕ່ລະເຮືອນນີ້ມີໝົດ ແງະອະບັງ ແງະອະຕັງເນາະ ແຈະ ນີ້ໜຶ່ງ ຄັກເນາະ ມາຖິ້ມຕົວນີ້ເນາະ. ໂອ້ ແຕ່ລະຫຼັງຄາເຮືອນນີ້ມີໜໍ່ໄມ້ໝົດເດ້ພີ່ນ້ອງເອີຍ. ຟືນເພິ່ນນີ້ເນາະ ເຮັດໄຮ່ເຮັດສວນແລ້ວກໍແບກມາພ້ອມນີ້ເນາະ. ໂອ້ ຢາກຄືບ້ານບ່າວຕຸກສະໄໝແຕ່ກ່ອນເລີຍເນາະ ຕອນສະໄໝບ່າວຕຸກຍັງນ້ອຍ ກໍຊິປະມານນີ້ເນາະ. ເອົາ ຊິພາເລາະບ້ານຈັກໜ້ອຍພີ່ນ້ອງ. ເຮືອນເພິ່ນນີ້ສະອອນ ແຕ່ເຮືອນຫຼັງເຂດນີ້ມີແຕ່ເຮືອນໄມ້ໝົດນີ້ເນາະ. ເປັນເຮືອນຫຼັງໄມ້ໝົດເດ້. ນີ້ ໂອ້ ເຮັດຫຍັງນີ້ນາງ? ໂອ້ໂຫ ກິນຫອຍ ກິນຫອຍພ້ອມເນາະ ຈາກະລໍ. ນີ້ກິນເຂົ້າພ້ອມ ແລ້ວກະເຮັດໜໍ່ໄມ້ນີ້ແຫຼະພີ່ນ້ອງ ຂັ້ນຕອນເດ້ນີ້ເດີ. ນີ້ເພິ່ນເອົາມາຕົ້ມເນາະ ຫຼັງຈາກຕົ້ມແລ້ວກະເອົາມາຊອຍຈັ່ງຊີ້ ເຮັດເປັນແຜ່ນເປັນແຜ່ນຈັ່ງຊີ້ ແລ້ວຈັ່ງຄ່ອຍໄປຕາກເດ້ເນາະ ບໍ່ຊັ້ນເພິ່ນບໍ່ເອົາເດ້ນີ້ໄດ໋. ຄັກອີ່ຫຼີພີ່ນ້ອງເອີຍ. ອີນາງໄປຫາແຕ່ດົນບໍ່? ໄປແຕ່ເຊົ້າບໍ່? ຮະ? ເນາະ ຮຽນໜັງສືຢູ່ບໍ່? ຮະ? ຮຽນບໍ່? ຮຽນ ຕະເບີນຮຽນ. ໂອ້ ບໍ່ໄດ້ຮຽນພີ່ນ້ອງເອີຍ. ໂອ້ ເຂດຊົນນະບົດ ເພິ່ນບໍ່ໄດ້ຮຽນໜັງສືເດີນີ້ເດີ. ນີ້ແຫຼະວິຖີຊີວິດເນາະ ນ້ອງນ້ອຍໃນຊົນນະບົດ ເຮົາມາເບິ່ງນຳກັນ. ຖ້າເຮົາບໍ່ມາຈັ່ງຊີ້ ເຮົາບໍ່ຮູ້ເດ້ວ່າເພິ່ນເຮັດອາຊີບຫຍັງເນາະ ຢູ່ໃນເຂດຊົນນະບົດ. ເຮົາໄດ້ຮຽນຮູ້ໄປນຳກັນ. ຍາມນີ້ກໍຄືເພິ່ນຫາໜໍ່ໄມ້ມາຂາຍເນາະ ມາຕົ້ມຂາຍ. ແລ້ວຈັກໜ້ອຍນີ້ໄປຫາແຂມນີ້ນ້ອຍ ສ່ຳນີ້ເປັນວຽກເປັນງານໝົດນີ້ນະ. ບໍ່ມີໄຟຟ້າ ບໍ່ມີສັນຍານ ອາໄສນີ້ລະເປັນຫຼັກເນາະ. ອັນນີ້ເອົາມາຈ່າບໍ່ນີ້? ຈ່າບໍ່? ກະລໍ ໄປຫາຢູ່ໃສນີ້? ຢູ່ຫ້ວຍ? ຮະ? ເດືອຕູມບໍ່? ໜ້າກະດັງ. ນີ້ພີ່ນ້ອງ ອັນນີ້ຄືໝໍ້ໜໍ່ໄມ້ເພິ່ນນີ້ ນີ້ເນາະ ເພິ່ນຫາມາເພິ່ນກໍມາຕົ້ມນີ້ເດ້. ໂອ້ຍ ເພື່ອຊິໄດ້ເງິນໄດ້ຄຳພີ່ນ້ອງເອີຍ ບໍ່ແມ່ນຂອງງ່າຍເດີເນາະ. ນີ້ ແລ້ວຂຶ້ນເທິງເຮືອນລະພຸ້ນ. ໂອ້ຍ ມາເຮັດໃຫ້ເບິ່ງແດ່ພຸ້ນ ໄປແລ້ວ ປົບແລ້ວ. ນີ້ພີ່ນ້ອງ ອັນນີ້ຄືເຮືອນຊານເພິ່ນເນາະ. ເຮົາແນມມາແຕ່ຟາກພຸ້ນ ເຮົາຈະເຫັນທຳມະຊາດ ເຫັນທ້ອງໄຮ່ທ້ອງນາ ມີສັດລ້ຽງອີກເດ້ນີ້ເນາະ. ທຳມະຊາດໂຄດງາມເລີຍພີ່ນ້ອງ ເຮົາແນມມາເຂດນີ້ເນາະ ສັດລ້ຽງເພິ່ນກໍຫຼາຍເນາະ. ນີ້ ອັນນີ້ຄືໝູ່ບ້ານທີ່ຢູ່ລຶກລັບເລີຍພີ່ນ້ອງເນາະ ບໍ່ມີໄຟຟ້າ ບໍ່ມີສັນຍານເລີຍ. ຄັນເຂົ້າມາເຂດນີ້ແລ້ວແມ່ນແລ້ວເນາະ ສັນຍານບໍ່ມີ ໄຟຟ້າບໍ່ມີ ຕັດຂາດເລີຍ ໃຊ້ໂຊລາເຊວ. ນີ້ແຫຼະຄືສັດລ້ຽງງົວຄວາຍເພິ່ນ ເພິ່ນກໍປ່ອຍໄປຕາມປ່າຕາມດົງຕາມເຮືອນຕາມຊານເລີຍພີ່ນ້ອງເອີຍ. ໂອ້ ຕອນແລງໆມາເຫັນແລ້ວ ແບກຟືນມາເນາະ ແບກຟືນມາເຕີມເຕີມເຕີມແຫຼະພີ່ນ້ອງ. ນີ້ ສ່ວນຫຼາຍເຂດນີ້ເປັນເຮືອນຫຼັງໄມ້ມາເນາະ ເປັນເຮືອນໄມ້ມານີ້ ສ່ວນນ້ອຍຊິເປັນເຮືອນອັນນັ້ນ. ບ້ານສວນ ສະບາຍດີ. ໂອ້ ກຳລັງອັນນີ້ເນາະ ອາຊີບເນາະ ອາຊີບຂອງເຜົ່າບຣູເຮົາເນາະ. ແມ່ນ ໂອ້ ຫາໜໍ່ໄມ້ຂາຍຍາມນີ້ເນາະ. ຈົວອາບັງ ຫາມາ ໂອ້ ໄປອັນນີ້ມາປຸບ ແລ້ວກໍໄປຂາຍ ຊື້ແປ້ງນົວເນາະ. ແມ່ນບໍ່? ນີ້ ອັນນີ້ໄດ໋ ແລກໝາກເຜັດ ເກືອ ແປ້ງນົວຂອງເຂົາເຈົ້າເນາະ ໃນອາຊີບຍາມນີ້. ຖ້າໝົດເນາະ ລະດູການໜໍ່ໄມ້ ແລ້ວກໍແມ່ນໄປຫາແຄມເນາະ ຫາແຄມມາຂາຍເນາະເຖົ້າເນາະ. ອັນນັ້ນກຳລັງເຮັດຫຍັງຫັ້ນນະ? ຕົ້ມຫຍັງຫັ້ນນະ? ຕົ້ມໜໍ່ໄມ້ກິນແລງບໍ່? ໂອ້ ເບິ່ງເດີ ໜ້າຕາເດີແມ່ເຖົ້າ. ໂອ້ ນີ້ ຫັ້ນ ອັນນີ້ກໍຄືເປັນໜໍ່ໄມ້ທີ່ຊິຕົ້ມກິນແລງມື້ແລງນີ້ແຫຼະນີ້ເນາະ ແກງແລ້ວເນາະ. ເພິ່ນຊິແກງໜໍ່ໄມ້ພີ່ນ້ອງ. ນີ້ ຄັກເວີຍພີ່ນ້ອງ ວິຖີຊີວິດຂອງເຂົາເຈົ້ານີ້ສຸດຍອດເລີຍ. ນີ້ແຫຼະ ເຮົາບໍ່ມາເຮົາກໍບໍ່ໄດ້ຮຽນຮູ້ ເຮົາມາເຮົາໄດ້ຮຽນຮູ້ວິຖີຊີວິດຂອງຊາວລາວເຜົ່າບຣູ. ອັນນີ້ບ້ານຫຍັງແມ່ເຖົ້າ? ວິນໂດຣນີ້ ກົກໝາກ ກົກໝາກເນາະ. ໂອ້ ບ້ານກົກໝາກ. ພຸ້ນພີ່ນ້ອງ ແບກຟືນແບກຫຼົວມາແລ້ວທາງນັ້ນພຸ້ນ ເດັກນ້ອຍໆໜຶ່ງເດ້ເນາະ ອອງຟືນເນາະ ໄປຫາຟືນ. ເອົາແລ້ວ ແປະເດ້ ແປະເດ້ ເອົາແລ້ວ ເອົາແລ້ວ. ເຊັດແຂງເລີຍມື້ນີ້ ລຸກຊື່ໆກໍໄຫ້ແລ້ວ. ໂອ້ຍ ໂອ້ຍ ໄປໂທດເຂົາແລ້ວບັດນີ້ ເຫັນລູກເຂົາໄຫ້ແລ້ວ. ຂອບໃຈເດີເຖົ້າເດີ. ໄປພີ່ນ້ອງ ພາທ່ານຜູ້ຊົມເລາະເບິ່ງບັນຍາກາດກ່ອນ. ເສັດຂຶ້ນອີກແລ້ວ ຂຶ້ນທາງພຸ້ນລັດທາງພີ້ ຂຶ້ນທາງພີ້ລັດທາງພຸ້ນ. ບ້ານກົກໝາກເດີພີ່ນ້ອງເດີ ນີ້ເດີ ຈະເອ. ເຮືອນຊານແຖວນີ້ຈະອອກແບບທາງຫວຽດນາມເນາະພີ່ນ້ອງເນາະ. ໂອ້ ງຽມແລ້ວ ແປະໄດ້ ແປະໄດ້. ໂອ້ ວິຖີຊີວິດຂອງເຂົາເຈົ້າເຂດນີ້ສະບາຍ ສະດວກສະບາຍພີ່ນ້ອງ. ນີ້ມີອ່າງນ້ຳອີກ ອັນນີ້ມີນ້ຳລິນເນາະ ເປັນນ້ຳລິນ ຊາວບ້ານຈະພາກັນມາອາບນ້ຳຢູ່ນີ້ແຫຼະ. ເບິ່ງນີ້ ມັນໄຫຼຕະຫຼອດເລີຍເດ້ນີ້ເນາະ ໄຫຼຕະຫຼອດຟ້າລາປີເລີຍ. ໂອ້ ເຢັນຄັກແທ້ນ້ຳນີ້ ດຽວສຳຜັດກ່ອນ. ວ້າ ເຢັນສະບາຍ ຫູ ສຸດຍອດ. ແຕ່ລະຫຼັງຄາເຮືອນນີ້ຈະເຮັດນຳອັນນີ້ໝົດເລີຍພີ່ນ້ອງເນາະ ຊ່ວງລະດູການນີ້. ນີ້ ເຮືອນນີ້ກໍເຮັດໜໍ່ໄມ້ ເຮັດລູກໄມ້. ໂອ້ໂຫ ຕົ້ມເນາະ ອ້າວ ນີ້ ມານີ້ ອ້າຍຖ່າຍນີ້. ໂອ້ ກຳລັງເອົາໜໍ່ໄມ້ຕົ້ມນີ້ອອກພີ່ນ້ອງເນາະ ແລ້ວກໍເພິ່ນຊິໄປຜ່າ ແລ້ວກໍຊິຕາກໃສ່ນັ້ນເນາະ. ນີ້ ບັກໃຫຍ່ເດ້. ລະດູການນີ້ພີ່ນ້ອງ ໜໍ່ໄມ້ນີ້ຄືອາຫານຫຼັກຂອງຊາວບ້ານ ແລ້ວກໍແຖມເປັນເຄື່ອງມືໃນການຄ້າຂາຍອີກເນາະ. ຍາມລະດູການນີ້ ຫາໜໍ່ໄມ້ນີ້ໄປຂາຍໃຫ້ຫວຽດນາມເນາະ ແລ້ວເພິ່ນກໍຈະເອົາໄປຂາຍເພື່ອມາຈຸນເຈືອຄອບຄົວ ຫຼືວ່າຊື້ໝາກເຜັດ ເກືອ ແປ້ງນົວ ປະມານນີ້ພີ່ນ້ອງ. ບ້ານເພິ່ນນີ້ຈະຢູ່ຕິດໆກັນ ຫຼັງຕິດຫຼັງຫ່າງເນາະ. ຄັກອີ່ຫຼີບ້ານນີ້ ເຮົາມາໄດ້ເຫັນກິດຈະກຳຫຼາຍໆຢ່າງ ບໍ່ວ່າຈະເປັນການຕຳເຂົ້າຕຳນ້ຳ ເນື່ອງຈາກວ່າຍັງບໍ່ທັນມີໄຟຟ້າເນາະ ກໍເລີຍໄດ້ເຫັນກິດຈະກຳການຕຳເຂົ້າ. ບ້ານນີ້ເປັນບ້ານດັ້ງເດີມເລີຍພີ່ນ້ອງນີ້ ໂອ້ ຍາວໆເຂົ້າໄປທາງດ້ານເທິງພຸ້ນກໍແມ່ນ. ມາທາງນີ້ເຮົາເຫັນກິດຈະກຳ ເພິ່ນກຳລັງຕຳເຂົ້າ. ໂອ້ ຜູ້ ບ້ານນີ້ຄືຊິແມ່ນບ້ານປະເພດຫັດຖະກຳຕ່ຳຫູກເນາະ ຕ້ອງມີຜູ້ເຖົ້າຕ່ຳເລີຍພີ່ນ້ອງ. ນີ້ເຮົາເຫັນການຈັກສານຢູ່ທາງດ້ານເທິງເຮືອນພຸ້ນ ຄືຊິແມ່ນຜູ້ເຖົ້າຜູ້ແກ່ເພິ່ນເຮັດ ສ່ວນຫຼາຍນີ້ຈະແມ່ນຜູ້ຊາຍເນາະ. ນີ້ເຫັນບໍ່? ອັນນີ້ກໍຄືການອອກກຳລັງກາຍອີກຢ່າງໜຶ່ງພີ່ນ້ອງເນາະ ເຮັດໃຫ້ຮ່າງກາຍເຮົາແຂງແຮງ ບໍ່ເຈັບບໍ່ປ່ວຍ. ເວລາເຮົາຢາກຜ່ອນຄາຍ ເຮົາກໍຕ້ອງ ເນາະ ເຮົາກໍໄດ້ແຮງບັດນີ້ເນາະ ໝາຍຄວາມວ່າເປັນການເຜີຍລົມເນາະ ຜາຍລົມອອກ. ທາຍກູໄດ້ ຈອນກູກັນລົມມາຢູ່. ບໍ່ມີ ເອົາ ກູຍິງຕົວຕຳລາທັບນັ້ນ ໄອ້ ມຶງຍິງຕັດດອກ. ບໍ່ມີລູກສາວຕຳຊ່ວຍບໍ່? ໂອ້ຍ ລູກສາວ ລູກໜຶ່ງ ສຸດທ້າຍກະໄມ່ຖ່າຍຮູບໄປ. ໂອ້ ໄປເລີຍ ລູກເລີຍ. ອັນລູກໜຶ່ງ ລາວຢ້ານລູກເຂີຍເຈົ້າຖ່າຍຮູບ. ລູກໜຶ່ງເນາະ ລູກໜຶ່ງ. ໂອ້ ບໍ່ຊຽນຖ່າຍຮູບຄັກໆເນາະ ລູກແລ້ວ ພໍແລ້ວ. ໄປແລ້ວ ຢູ່ທາງໃດ? ຢູ່ໃນນີ້ບໍ່? ຢູ່ທາງນີ້. ຮະ? ຢູ່ນີ້? ແນວກະດັງຄືພີ່. ໄປແລ້ວ ບໍ່ຮູ້ແລ້ວພີ່ນ້ອງ ຈັກໄປໃສແລ້ວ ບໍ່ເຫັນເລີຍ ລູກສາວເພິ່ນຫັ້ນນະ. ປົບບ່າວຕຸກກັບອ້າຍສີຫອມເພິ່ນລະ. ນີ້ແຫຼະຄືວິຖີຊີວິດເພິ່ນພີ່ນ້ອງ ມາແຕ່ໄຮ່ແຕ່ສວນ ແລ້ວກະມາຕຳເຂົ້າອີກເດ້ເນາະ. ຖ້າໃຜມີລູກໃພ້ກໍຊິສະບາຍແດ່ ໃຫ້ລູກໃພ້ຕຳ ມີລູກສາວກໍໃຫ້ລູກສາວຕຳ. ລູກຊາຍຍັງບໍ່ທັນເອົາເມຍບໍ່? ໂອ້ ບໍ່ທັນເອົາເມຍເລີຍບໍ່ໄດ້ຕຳເນາະ. ລູກຊາຍຍັງເປັນຕາກ້ອງຢູ່ບໍ່? ເປັນຕາກ້ອງ ຍັງເປັນຕາກ້ອງຢູ່. ມັ່ງເລີຍ ໂອ້ຍ ມັ່ງ ແນ່ ຕຳແມ່ລູກຊາຍເປັນຕາກ້ອງ. ທາງນີ້ກໍກຳລັງມາແຕ່ຫາໜໍ່ໄມ້ນີ້ ຈົວບັງ ນີ້ ຂັດໃສ່ກະຍັງພຸ້ນເດ້. ລູກກະຍ່າງນຳຫຼັງ ລູກກະຍ່າງນຳຫຼັງພຸ້ນເດ້ເນາະ. ວິຖີຊີວິດເພິ່ນ ສ່ຳນີ້ນ້ອຍໆນີ້ຕຳເປັນໝົດເລີຍເນາະ. ນີ້ນ້ອຍໆນີ້ເປັນໝົດບໍ່? ເກັ່ງເນາະ. ຍົກເວັ້ນແຕ່ຜູ້ຊາຍນີ້ບໍ່ໄດ້ເຫັນຕຳ. ໂອ້ ຜູ້ຊາຍບໍ່ຕຳເນາະ. ເອົາ ແລ້ວ ສະເໝຽງແຕ່ວ່າຮຽນ ອັນລົດ ຄັນເລີຍ ເລີຍລົດ. ໂອ້ ຄືໄດ້ ຢາກໄດ້ເນາະລົດເນາະ. ຈັບບັກກະທຸນໄປຫາຍິງນົກ. ນີ້ເປັ່ງລົມນະເຫັນ. ໂອ້ ເອີຍ ເອີຍ ໂດນແລ້ວເນາະ ຄັກເນາະ ວິຖີຊີວິດເພິ່ນນີ້ເນາະ. ເປັດໄກ່ນີ້ກໍ ໂອ້ຍ ອີ່ມນີ້ແຫຼະເນາະ ສຸດຍອດເລີຍແຫຼະນີ້. ແບບໄລ່ໄກ່ໄປນຳເນາະ ໂຊໂຊໄປພ້ອມ. ອ້າວ ເຮັດແລ້ວບັດນີ້ ເຫັນລາຍມັນ. ໝູ່ບ້ານຂອງເພິ່ນຈະເປັນໝູ່ບ້ານທີ່ຍາວໆເຂົ້າໄປທາງດ້ານໃນ ແລ້ວກໍຈະມີກິດຈະກຳເນາະ ທຸກຫຼັງຄາເລີຍເດ້ພີ່ນ້ອງເອີຍ. ໂອ້ ເຂົ້າໄປທາງດ້ານໃນ ອັນນີ້ກໍຫຼັງໜຶ່ງ ມີກິດຈະກຳການຕຳເຂົ້າເນາະ. ສະແດງເຖິງຄວາມດຸໝັ່ນຂະຫຍັນພຽນຂອງນ້ອງໆເພິ່ນໃນຊົນນະບົດພີ່ນ້ອງ. ຜູ້ໄປວັບເລີຍພີ່ນ້ອງ ເຮົາຈັບກ້ອງມາເພິ່ນແລ່ນປົບເນາະ. ພີ້ ບ້ານຈະມີແຕ່ຫຼັງໄມ້ໝົດເລີຍ ເພາະວ່າເຂດນີ້ນີ້ຕິດກັບພູຜາພີ່ນ້ອງເນາະ ຕິດກັບໄຮ່ນາຮົ້ວສວນ ມີໄມ້ຫຼາຍ ເຂົາເຈົ້າກໍເຮັດເຮືອນໄມ້ ເຮືອນຍາວ ເຮືອນງາມໝົດໃນແຕ່ລະຫຼັງນີ້. ໂອ້ ໂອ້ ພໍ່ເຖົ້າເຝົ້າເຮືອນບໍ່ພໍ່ເຖົ້າ? ບ້ານສວນ ສະບາຍດີ. ບໍ່ໄດ້ໄປໃສເນາະ ຢູ່ເຮືອນ. ຕອນນີ້ກຳລັງເຮັດໜໍ່ໄມ້ເນາະ. ໂອ້ ນີ້ ແບກຟືນແບກຫຼົວມາ. ໂອ້ ນ້ອງ ຟືນເອົາມາດັງໄຟໄດ້ນີ້ໄດ໋ ເພື່ອຈະຕົ້ມໜໍ່ໄມ້ນີ້ເນາະ. ນີ້ເບິ່ງລູກສາວເພິ່ນເຮັດຊ່ວຍນີ້ເນາະ. ຍາມນີ້ລະແມ່ນຕາກໜໍ່ໄມ້ພີ່ນ້ອງເອີຍ. ໂອ້ ມີໄມ້ຂໍເກາະຄັກແນ່ເນາະ. ນີ້ ນີ້ ຄັກພີ່ນ້ອງເອີຍ ສຸດຍອດເລີຍ ການຫາຢູ່ຫາກິນ ຫຼືວ່າຫາເງິນຫາຄຳຂອງເພິ່ນນີ້. ຄັກເນາະ ນາງເນາະ. ຫັ້ນ ເປາະລະ. ໂອ້ ເພິ່ນກິນ ເຮັດກິນນ້ຳ ພີ່ນ້ອງ ໄປກິນນ້ຳກ່ອນ. ເດັກນ້ອຍສ່ຳນີ້ຫາເຮັດວຽກຊ່ວຍພໍ່ຊ່ວຍແມ່ໄດ້ແລ້ວເດ້ ພີ່ນ້ອງເອີຍ. ນີ້ເນາະ ສ່ຳນີ້ເອົາໜໍ່ໄມ້ມາຕົ້ມ ແລ້ວກະເອົາໄປຂາຍເນາະ ຊື້ໝາກເຜັດ ເກືອ ແປ້ງນົວໄດ້ໝົດແລ້ວ. ນີ້ ພີ່ນ້ອງເອີຍ ນີ້ ເຕັມເລີຍ. ໄປຫາ ອັນນີ້ນີ້ ປູ້ ຫຼາຍອີ່ຫຼີເນາະ ໄປຫາແຕ່ເຊົ້າພຸ້ນເລີຍເນາະ. ໂອ້ ຫາກະເອົາມາແລ້ວກະມາຕົ້ມເດ້ ພີ່ນ້ອງເອີຍ. ລຳບາກເນາະ ລຳບາກເອົາ ລຳບາກນຳອຸຍເນາະ ຮ້ອນ ພີ່ນ້ອງເອີຍ. ແມ່ນ ອັນນີ້ກໍເພິ່ນສາງໄວ້ໜໍ່ໄມ້ບໍ່? ໂອ້ ພີ່ນ້ອງ ຍັງເຂົ້າໄປອີກເນາະ ບ້ານນີ້ເນາະ ມີເຮືອນອີກເນາະ ສຸດພຸ້ນເລີຍ ສຸດເລີຍ. ໂອ້ ອັນນີ້ນີ້ ອັນນີ້ກໍເຮືອນຄືກັນບໍ່? ເຮືອນ. ໂອ້ ເປັນເຮືອນໄມ້ ພີ່ນ້ອງເນາະ ນີ້ເຮືອນໄມ້ ເຮືອນດິນ. ກໍສຸດເຂດນີ້ ພີ່ນ້ອງເນາະ. ອັນນີ້ເປັນປ່າເຂົ້າ ຫຼືວ່າເຂົາເຈົ້າຖາງປ່າເຮັດໄຮ່ໝົດເຂດນີ້ເນາະ. ນີ້ ໄປ ພີ່ນ້ອງ ດຽວພາທ່ານຜູ້ຊົມເລາະຍ່າງອອກກ່ອນ ເພາະວ່າເຮົາມາເຂດນີ້ກໍຖືວ່າເປັນຄັ້ງແລກທີ່ເຂົ້າມາຖ່າຍຄລິບໃນໝູ່ບ້ານແຫ່ງນີ້. ກັບກັນເດີພໍ່ເຖົ້າເດີ ບ້ານສວນເດີ ເດີ ຢູ່ດີມີແຮງ. ອ້າວ ນີ້ແຫຼະບັນຍາກາດເນາະ ໝູ່ບ້ານເຂດນີ້ຈະຕິດທາງຫວຽດນາມເນາະ. ບາງຄົນ ຫຼືວ່າຜູ້ເຖົ້າຜູ້ແກ່ເຂົາເຈົ້າກໍເວົ້າພາສາຫວຽດນາມໄດ້ ແລ້ວກໍພາສາບຣູເນາະ. ພາສາລາວນີ້ກໍ ຖ້າໃຜເຂົ້າໂຮງຮຽນກໍຈະໄດ້ ແຕ່ສ່ວນຫຼາຍໄວລຸ້ນສະໄໝໃໝ່ຄູ່ມື້ນີ້ເຂົາເຈົ້າເວົ້າໄດ້ໝົດ ພີ່ນ້ອງເນາະ. ອ້າວ ໂອ້ ກິນຫຍັງ? ກິນສົ້ມບໍ່? ສົ້ມໝາກກ້ຽງ. ໂອ້ ເປັນຕາແຊບເນາະ. ເພິ່ນກິນສົ້ມໝາກກ້ຽງ ພີ່ນ້ອງເນາະ. ລູກສາວປົບແລ້ວເນາະ ລູກສາວເນາະ ປົບປະແລ້ວລູກສາວ. ນີ້ ອັນນີ້ເລີ່ມມາອາບນ້ຳແລ້ວນີ້ ພີ່ນ້ອງເອີຍ. ຄັກ ມີນ້ຳໄຫຼຮອດໃຈກາງໝູ່ບ້ານເລີຍ ສະດວກສະບາຍ ພີ່ນ້ອງເອີຍ ບໍ່ຕ້ອງເປັນຫ່ວງ. ໂອ້ ທາງນັ້ນກຳລັງຕຳເຂົ້າປຶກໆຢູ່ທາງພຸ້ນ. ໜໍ່ໄມ້ແບບນີ້ເນາະ ເຂົາເຈົ້າເອົາມາເນາະ. ນີ້ ເຫັນນ້ອງສາວເພິ່ນເຮັດຢູ່ນີ້ ແລ້ວເພິ່ນປົບແລ້ວ ເພິ່ນອາຍກ້ອງ ເຂີນກ້ອງ ພີ່ນ້ອງເອີຍ. ອັນນີ້ຄືວິຖີຊີວິດຂອງເພິ່ນເນາະ ໃນເຂດນີ້ແຕ່ລະຫຼັງຄາເຮືອນກໍຈະມີແບບນີ້ໝົດ ພີ່ນ້ອງເອີຍ. ຕຳເຂົ້າຕອນແລງໆມາ ຫາໜໍ່ໄມ້ມາແລ້ວກໍຊິມີພະແນກຕົ້ມອີກ ຫຼືວ່າຕົ້ມກ່ອນ ແລ້ວກໍຫຼັງຈາກນັ້ນກໍຈະມາຕຳເຂົ້າຕຳນ້ຳ ເພື່ອມື້ແລງຊິໄດ້ມາເນາະ ມື້ອື່ນເຊົ້າຊິໄດ້ໜຶ້ງເດ້. ຜູ້ເຖົ້າຜູ້ແກ່ກໍໄປແບກຟືນເດ້ ແບກມາດັງໄຟໜຶ້ງເຂົ້ານຳ ຫຼືວ່າແບກມາຕົ້ມໜໍ່ໄມ້ເນາະ ຕາມລະດູການ ພີ່ນ້ອງເນາະ. ຄືຟືນທີ່ເຫຼືອຈາກການຖາງປ່າເຮັດໄຮ່ອີ່ຫຍັງຕ່າງໆ ຫຼັງຈາກທີ່ວ່າມັນເຜົາໄໝ້ ຫຼືວ່າໄໝ້ບໍ່ໝົດ ເຂົາເຈົ້າກໍຈະເອົາມາເຮັດຟືນໄວ້ດັງເນາະ ຈຸນເຈືອຄອບຄົວໃນຊີວິດປະຈຳວັນເນາະ ເປັນກິດຈະວັດປະຈຳວັນຂອງເຂົາເຈົ້າເລີຍ ທີ່ຊາວບ້ານ ເຮົາເຫັນຊາວບ້ານນີ້ເພິ່ນເຮັດໃນແຕ່ລະຊ່ວງລະດູການຂອງມັນ ກໍຄືຊ່ວງນີ້ກໍຄືເຮັດໜໍ່ໄມ້ ຕໍ່ໄປກໍຈະແມ່ນແຄມ ແຕ່ກິດຈະວັດປະຈຳວັນທີ່ເຮົາເຫັນທຸກມື້ກໍຄືວິຖີຊີວິດການຕຳເຂົ້າ ເຊິ່ງເປັນຊ່ວງໄລຍະເວລານັບຕັ້ງແຕ່ລຸ້ນປູ່ລຸ້ນຍ່າ ຈົນຮອດເຊັ່ນລຸ້ນລູກລຸ້ນຫຼານທີ່ເຮົາໄດ້ເຫັນນຳກັນນີ້. ແມ່ນແຫຼະ ອັນນີ້ຄືວິຖີຊີວິດເນາະ ທີ່ບ່າວຕຸກໄດ້ພາທ່ານຜູ້ຊົມມາຮຽນຮູ້ ສຶກສາຮຽນຮູ້ວັດທະນະທຳ ຮີດຄອງປະເພນີອັນດີງາມ. ເພາະວ່າການຕຳເຂົ້ານີ້ໃນແຕ່ລະເຂດ ແຕ່ລະໝູ່ບ້ານ ແຕ່ລະພື້ນທີ່ທີ່ເຮົາໄປກໍແຕກຕ່າງກັນ. ເພາະວ່າມີໄຟຟ້າເຂົ້າມາປຸບ ກໍຈະມີໂຮງສີເນາະ ເຂົາເຈົ້າສ່ວນຫຼາຍກໍຈະສີເອົາ ແລ້ວກໍຈະບໍ່ໄດ້ມີການຕຳເຂົ້າຕຳນ້ຳຄືຈັ່ງຊີ້. ເດັກນ້ອຍເກີດໃໝ່ລຸ້ນໃໝ່ກໍ ເກີດໃໝ່ລຸ້ນຫຼັງນີ້ກໍຈະຫຼິ້ນໂທລະສັບບໍເນາະ ມີຄວາມທັນສະໄໝຂຶ້ນ ກໍຈະບໍ່ໄດ້ຄ່ອຍຮຽນຮູ້ ຫຼືວ່າພໍ່ແມ່ບອກວ່າ ລຸ້ນປູ່ລຸ້ນຍ່າ ລຸ້ນພໍ່ລຸ້ນແມ່ເຄີຍຕຳເຂົ້າຕຳນ້ຳ ເຂົາເຈົ້າກໍອາດຈະບໍ່ເຊື່ອ ຫຼືວ່າເປັນນິທານບອກສອນເຂົາເຈົ້າ ເຂົາເຈົ້າອາດຈະບໍ່ເຊື່ອຖ້າບໍ່ເຫັນຕົວຈິງຄືຈັ່ງຊີ້. ຈັ່ງຊັ້ນ ບ່າວຕຸກ ແລ້ວກໍອ້າຍສີຫອມນີ້ຈຶ່ງມາຖ່າຍທອດວິຖີຊີວິດ ເພື່ອໃຫ້ຄົນລຸ້ນໃໝ່ເນາະ ໄດ້ສຶກສາຮຽນຮູ້ວັດທະນະທຳ ຮີດຄອງປະເພນີ ການເອົາຕົວລອດຂອງຄົນລາວໃນຊົນນະບົດ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ພົບກັນໃໝ່ຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ ບ່າວຕຸກຂໍກ່າວຄຳວ່າ